ສະບາຍດີທ່ານຜູ້ຊົມທີ່ຮັກແພງ. ໃນໄລຍະ 2-3 ປີມານີ້ ການບິນລະດັບຕ່ຳ ຫຼືວ່າເຮືອບິນຂະໜາດນ້ອຍເນາະ ໄດ້ຮັບການພັດທະນາຢ່າງວ່ອງໄວຢູ່ປະເທດຈີນ ແລະ ຕອນນີ້ເນາະ ປະຊາຊົນທົ່ວໄປກໍມີໂອກາດໄປສຳຜັດກັບການຂັບເຮືອບິນຂະໜາດນ້ອຍ. ມື້ນີ້ເນາະ ຢູ່ປັກກິ່ງ ອາກາດປອດໂປ່ງ ອາກາດດີຫຼາຍ, ສົມແພງກໍໄດ້ມາສຳຜັດກັບການຂັບເຮືອບິນ. ສົມແພງກໍມາຮຽນເນາະ, ຮຽນນຳຄູຝຶກຂອງສົມແພງ ຊື່ວ່າທ່ານຫຼູ ຈັກໜ້ອຍເນາະ ສົມແພງກໍຈະຮຽນຂັບເຮືອບິນຂະໜາດນ້ອຍ ຊື່ວ່າ ອາໂຣລາ SA60L ເຮືອບິນຂະໜາດນ້ອຍລຳນີ້. ຈັກໜ້ອຍສົມແພງກໍຊິໄປຮຽນຂັບເຮືອບິນລຳນີ້ນຳຄູຝຶກ ກຳລັງກວດເຮືອບິນຕອນນີ້. ໂອເຄ ຕໍ່ໄປເນາະ ກໍຕິດຕາມສົມແພງ ພວກເຮົາຂຶ້ນທ້ອງຟ້າສີຄາມ ແລະກະໄປສຳຜັດກັບຄວາມມ່ວນຊື່ນຂອງການຂັບເຮືອບິນຂະໜາດນ້ອຍ. ນຳມາເລີຍ. ອັນນີ້ກໍເປັນຄັນຄວບຄຸມເຮືອບິນ ຄູຝຶກຂອງສົມແພງ. ອັນນີ້ຢູ່ທາງໜ້າ ແລ້ວກໍເປັນໜ້າຈໍສະແດງຂໍ້ມູນຕ່າງໆຂອງເຮືອບິນເນາະ. ຕອນນີ້ກຽມພ້ອມແລ້ວ ຊິຂຶ້ນສູ່ທ້ອງຟ້າແລ້ວ. 发动机时间记录，发电机蓄电池按入，总钥匙门打开。 ຄູຝຶກກຳລັງກວດກາຂໍ້ມູນຕ່າງໆຂອງເຮືອບິນ. ເວີຍ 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 ເວີຍ. ຕອນນີ້ອອກເດີນທາງແລ້ວ. ແທ້ເປັນເຮືອບິນຂະໜາດນ້ອຍ. ກຽມຊິບິນ.看你几块钱也要把它两个。哇塞，走，刚才那个大回旋。 ເປັນແນວໃດທ່ານຜູ້ຊົມທີ່ຮັກແພງ? ມື້ນີ້ສົມແພງໄດ້ມີປະສົບການໃໝ່ໆ ເຊິ່ງໄດ້ມາຮຽນຂັບເຮືອປິ່ງຂະໜາດນ້ອຍ ບໍ່ເຄີຍມີມາກ່ອນສຳລັບສົມແພງ. ສົມແພງກໍຫວັງວ່າໃນອະນາຄົດ ມີລາຍການບັນດາທ່ານເນາະ ກໍມີໂອກາດໄປຮຽນຄວາມຮູ້ຫຼາຍຢ່າງ ໄປສຳຜັດກັບສິ່ງຕ່າງໆ ສິ່ງໃໝ່ໆ ຢ່າງບໍ່ຢຸດຢັ້ງ ແລະ ເຮັດໃຫ້ຊີວິດຂອງຕົນມີຄວາມອຸດົມສົມບູນ ແລະ ມີຫຼາກຫຼາຍສີສັນ. ເພາະວ່າຊີວິດເຮົາເນາະ ກໍເປັນແນວນີ້ ຊີວິດສັ້ນໆ ພວກເຮົາຕ້ອງພະຍາຍາມໄປສ້າງຄວາມມ່ວນຊື່ນ ສ້າງຄວາມຮູ້ເພີ່ມຂຶ້ນ ເຮັດໃຫ້ຕົນເອງ ຊີວິດຂອງຕົນເອງມີຫຼາກຫຼາຍສີສັນ. ຂອບໃຈບັນດາທ່ານທີ່ໄດ້ຕິດຕາມກ່ຽວກັບການຂັບເຮືອປິ່ງຂະໜາດນ້ອຍເນາະ. ຫວັງວ່າບັນດາທ່ານໄດ້ເພີ່ມຄວາມຮູ້ບໍ່ຫຼາຍກໍໜ້ອຍ. ຕິດຕາມຕໍ່ໄປເດີ. ຂອບໃຈ.